ສະບາຍດີພີ່ນ້ອງສູ່ຄູ່ສູ່ຄົນ, ນີ້ກໍມາພົບກັບສາວຂັນ ສາວລາວຕາມຫາຝັນຄືເກົ່າ. ມື້ນີ້ກໍມາພົບກັບເມນູຕົ້ມມາມ່າລົດສົ້ມຄືເກົ່າອີກເຊັ່ນເກົ່າ. ກໍມີຜັກກາດຂາວ ມີໄຂ່ ມີກໍມີເຫັດເຂັມ. ນີ້ຄືເມນູສາວຂັນຈະຕົ້ມ. ຕອນນີ້ໝໍ້ສາວຂັນກໍຟົດໄດ້ທີ່ແລ້ວ, ສາວຂັນກໍຊິເອົາເສັ້ນມາມ່າລົງກ່ອນ. ຕໍ່ໄປຕາມດ້ວຍຜັກ ເຫັດເຂັມ ຈົວະ. ຫຼັງຈາກເອົາລົງຄົບໝົດແລ້ວ ສາວຂັນກະມາເອົາບ່ວງຍິກໆລົງໄປ ໃຫ້ຜັກມັນຍຸບ. ຖ້າໄດ້ສຸກກໍເປັນຕາແຊບເດີເຈົ້າ ຜັກຫຼາຍໆ. ມາຕອນນີ້ກະໝໍ້ສາວຂັນກະຟົດບົວະໆໄດ້ທີ່ແລ້ວ. ສາວຂັນກະກຽມເຄື່ອງມາເສີບບັດນີ້ ເອົາໄຂ່ລົງກະຈົບ. ມື້ນີ້ລະຕົ້ມໝີ່ເສີບໝົດແດງໄຟ ຈັກວ່າຈັກມັນແດງໄຟມັນເສີບເຕັມໜຶ່ງ. ຕໍ່ໄປກະຕາມດ້ວຍໄຂ່ໜຶ່ງຟອງ. ໃສ່ໄຂ່ ໃສ່ໄຂ່ແລ້ວກະຄົນ ໃຫ້ໄຂ່ມັນສຸກ. ເປັນເລື່ອງເຈົ້າໜ້າຕາເປັນຕາກິນຢູ່ບັດນີ້. ເປັນຕາແຊບ. ຕົ້ມໝີ່ເສີບໝົດແດງໄຟ ອາຫານຫຼັກອີກເມນູໜຶ່ງ. ໃສ່ໄຂ່ຍັງມີພໍ ໃສ່ໝົດແດງໄຟຕື່ມ ຈັ່ງມາແຕ່ຊິເລີ ໃສ່ມັນຢູ່ໃນຖົງມີໄວ້ ຜູ້ນ້ອງໆຢູ່. ຊິມລົດຊາດມັນບັດ ບໍ່ແນ່ ຍົວະໆ ພໍດີເລີຍ ປົງກິນເລີຍເຈົ້າ ກິນຮ້ອນໆ. ມາພີ່ໆນ້ອງໆ ວັນນີ້ກໍຕົ້ມໝີ່ສາວຂັນກັນແລ້ວແລ້ວ. ຕົ້ມໝີ່ໜ້າຕາເປັນຕາກິນເດີເຈົ້າ ມີເຫັດເຂັມນຳ. ອະລ່ອຍມາກ ເສຍດາຍແຕ່ໝີ່ນະ ເຊັງ. ມາໆໆໆ ກິນຕອນຮ້ອນໆ ຮ້ອນພ້ອມເມົາໆ ຖ້າມັນເຢັນແລ້ວກໍມີແຊບເນາະ. ຄັນເຮົາດີເມົາແມ່ນຟ້ອນກໍອາຍໝູ່ແມ່ນບໍ່? ກິນພ້ອມຮ້ອນ ຮ້ອນພ້ອມເມົາ. ສະຫວັດດີຄ່ະ ສະຫວັດດີຄ່ະ. ກິນໄດ້ຄຳໜຶ່ງລູກຄ້າມາ ເຈົ້າເອີຍ. ອ້ອຍ ບັດນີ້ຊິມີນ້ຳລະ ເສັ້ນໄຂ່ມາລະ ຢາກຈະໄດ້ກິນຫຼາຍນີ້ເຈົ້າ. ກິນໝົດຢູ່ບໍ່ ບັດນີ້ມັນໄຂ່ລະ ເສັ້ນມັນອືດ. ແຕ່ຫຼັກໆ ເຂົາຂາດເປັນຄົນທີ່ມີມັກ ມີໄວ້ໂລະຫັ້ນນະ ເອົານ້ຳຮ້ອນແລ້ວມາໂລະເສັ້ນນະ ເຂົາຂາດມີມັກ ມັນແຂງ ເສັ້ນມັນແຂງ ມັນຕ້ອງເວົ້າຫຼາຍ ຢາກໃຫ້ຫ່າງກິນ ແລ້ວມັນຊິໄຂ່ເຕັມຖ້ວຍອີກ.